ສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຕີນາສາວລາວບ້ານນາອີກແລ້ວເນາະ. ມື້ນີ້ຕີນາກໍຢູ່ທີ່ບ້ານຜັກເບືອກເນາະ, ເປັນບ້ານຂອງຕີນາເນາະ, ກໍຢູ່ໃນເຮືອນຄົວເຈົ້າເກົ່າເຈົ້າເດີມ, ເຮືອນຄົວໃນຕຳນານ. ມື້ນີ້ຕີນາຊິມາໜຶ້ງເຂົ້າເນາະ, ອັນນີ້ກໍຈະເປັນຊ່ວງແລງເນາະ, ໜຶ້ງເຂົ້າຖ້າແມ່. ມາຢາມບ້ານຢາມຊ່ອງ. ມີອອຍໄຟ. ມີໄຟຄືເກົ່າ. ດັງໄຟ ດັງໄຟໜຶ້ງເຂົ້າເນາະ. ຊີວິດປະຈຳວັນກໍແບບນີ້ເນາະ, ຄົນມາຢາມບ້ານກໍໄດ້ ບໍ່ໄດ້ໄປຫຼິ້ນໄປທ່ຽວ, ບໍ່ມີບ່ອນໄປ. ໝູ່ຄູ່ກໍຜົວມີລູກເບິດແລ້ວເນາະ. ມື້ນີ້ບໍ່ມີຄົນຖືກ້ອງໃຫ້ເນາະ, ມື້ນີ້ ເທື່ອນີ້ມາຄົນດຽວ, ບ່າວເອບໍ່ໄດ້ມາ, ບ່າວເອຕິດພາລະກິດຢູ່ບ້ານ. ດັງໄຟໜຶ້ງເຂົ້າ ດັງໄຟໜຶ້ງເຂົ້າແລ້ວກະເກືອເປັດເກືອໄກ່ເນາະ, ຄືປົກກະຕິທີ່ວ່າມາບ້ານ. ຄົນກໍຊິວ່າຖ່າຍຄລິບເກົ່າໆຊ້ຳໆເນາະ, ບໍ່ມີຫຍັງໃຫ້ເຮັດເດ້ທຸກຄົນ, ກໍມາບ້ານກໍມີແຕ່ໜຶ້ງເຂົ້າເນາະ. ຖ້າວ່າມີແນວອື່ນໃຫ້ເຮັດກໍຊິເຮັດແນວອື່ນ. ຟືນນີ້ມັນຄືອັນນັ້ນ ຄືແນວເຮັດຟືນ. ໂອ້ ລ້າງຖ້ວຍລ້າງບ່ວງໄປເນາະ ແຕ່ລະມື້ກໍໄດ້. ຢ້ານກ້ອງເຮົາມັນສັ່ນ. ຕົວນີ້ໄຟມັນຕິດແລ້ວ. ເຮືອນຄົວໃນຕຳນານເນາະ. ເຮົາກໍຊິມາເອົາຕົວນີ້ຮອງເນາະທຸກຄົນ ເພື່ອບໍ່ໃຫ້ໄຟໄໝ້ຮອດເຂົ້າ. ບໍ່ຮູ້ວ່າທີ່ເວົ້າຢູ່ນີ້ສຽງມັນຊິດັງບໍ່ໃນໂທລະສັບເນາະ ເພາະວ່າໂທລະສັບຄ່ອນຂ້າງຢູ່ໄກຫຼາຍ. ຮ້ອນມືນິດໜຶ່ງ. ເຮົາໜ້າຈະໄດ້ອຸ່ນເຂົ້າເຢັນເນາະ. ເພາະວ່າຢູ່ນຳກັນແຕ່ສາມຄົນ ພໍ່ແມ່ລູກເນາະ. ອ້າຍກໍເອົາເມຍແລ້ວ. ອຸ່ນເຂົ້າ ເຂົ້າ ອຸ່ນເຂົ້າເຢັນ. ບໍ່ຮູ້ວ່າຊິເຮັດຫຍັງກິນຖ້າເນາະ. ແມ່ກໍພໍໄປຊອກຄວາຍມື້ນີ້ນະ, ຄວາຍອອກຄັງທຸກຄົນ. ກໍເລີຍວ່າໃຫ້ຕີນາຢູ່ບ້ານ ເພາະວ່າຕີນາຫາກະມາມື້ວານເມື່ອຍ ກໍເລີຍພັກຜ່ອນ. ຊ່ວງນີ້ກໍຍັງບໍ່ທັນໄດ້ເຮັດຫຍັງເທື່ອເນາະ ຢູ່ບ້ານເນາະ. ກໍບໍ່ໄດ້ມີຫຍັງຫຼາຍເນາະ ກໍມາໜຶ້ງເຂົ້າ ໜຶ້ງເຂົ້າຊື່ໆ ກໍເປັນຄລິບຖ່າຍໃຫ້ທຸກຄົນເບິ່ງເນາະ. ຝາກຊັບພອດຕີນາເດີ ຝາກທຸກຄົນກົດໄລກົດແຊ. ໂອ້ ອັນນີ້ໜ້າຈະບໍ່ເປັນ ເພາະວ່າໜ້າຈະເປັນເຂົ້າແຕ່ມື້ວານເນາະ. ຄືວຽງກະໜຶ້ງເຂົ້າກິນແບບນີ້ເນາະທຸກຄົນ. ອັນນີ້ເຮົາຈະເອົາໃຫ້ໂຕໝູກິນ ກະໜຶ້ງເຂົ້າແບບນີ້ແຫຼະ. ໜຶ້ງເຂົ້າປະໄວ້ ແລ້ວກໍຈະກວາດ. ອັນນີ້ມັນກໍຈະເປື້ອນໜ້ອຍໜຶ່ງເນາະທຸກຄົນ ເພາະວ່າມັນຈະເປັນເຮືອນຄົວ. ເວລາໜຶ້ງເຂົ້າກິນເຂົ້າກໍຈະກິນຢູ່ທາງນີ້ເນາະທຸກຄົນ. ແຕ່ວ່າເວລານອນກໍໄປນອນຢູ່ເຮືອນໃຫຍ່ ເພາະວ່າເຮືອນຄົວຍັງບໍ່ທັນໄດ້ເຮັດ. ວ່າຊິມ້າງເຮັດໃໝ່ກໍເສຍດາຍ ວ່າເຮືອນຄົວໂຕນີ້ກໍຈະເປັນເຮືອນທີ່ວ່າຢູ່ກັບຕີນາຕັ້ງແຕ່ເລີ່ມເຮັດຢູທູບເນາະທຸກຄົນ. ສຽງເປັດສຽງໄກ່ກໍຮ້ອງແຮງໆ ບໍ່ຮູ້ວ່າມັນ ທຸກຄົນຊິໄດ້ຍິນບໍ່. ຕອນນີ້ເຮົາກໍຊິມາລ້າງຖ້ວຍເນາະ ໜຶ້ງເຂົ້າປະ ເຮົາກໍຊິລ້າງຖ້ວຍ. ດຽວນີ້ແມ່ມາປູກອັນຜັກຫອມຢູ່ນີ້ແຫຼະ ກໍຊິສະດວກສະບາຍ ສະດວກສະບາຍໃນການເອົາຜັກຫອມ ເກັບຜັກຫອມ. ບໍ່ຮູ້ວ່າທຸກຄົນຊິເຫັນບໍ່ ດຽວຈັກໜ້ອຍຊິຫົດໃຫ້ເບິ່ງ. ຖ້ວຍກໍບໍ່ໄດ້ຫຼາຍເນາະ ເພາະວ່າບໍ່ຄ່ອຍໄດ້ແຕ່ງກິນຢູ່ບ້ານ ສອງສາມໜ່ວຍ ໜ້າຈະເປັນຂອງແມ່ກັບພໍ່ກິນມື້ເຊົ້ານີ້. ຝົນບໍ່ຕົກເນາະ ຖ້າຝົນຕົກຊິໄປການອື່ນ ການກົບການອື່ນ. ເຮົາກໍຈະເອົານ້ຳຕົວນີ້ຫົດໃສ່. ສຽງໄກ່ແຮງໆ ບໍ່ຮູ້ວ່າທຸກຄົນຊິໄດ້ຍິນບໍ່ ໄດ້ຍິນສຽງແລ້ວບໍ່ ດຽວຊິເອົາໃຫ້ເບິ່ງເນາະ. ແມ່ວ່າລາວຫາກະປູກທຸກຄົນ ນີ້ ງາມຢູ່ເດ້. ອັນນີ້ກໍຈະເປັນຫຼັງບ້ານ ມີເປັດມີໄກ່ອະໄລທຳໄມ. ດຽວຄລິບໜ້າຊິຖ່າຍຣີວິວບ້ານໃຫ້ເບິ່ງເນາະ ຣີວິວບໍລິເວນບ້ານ. ຍັງຄືເກົ່າ. ອັນນັ້ນກໍຈະເປັນພູຕະລະບັດ ອັນນີ້ກໍຈະເປັນເຮືອນ ໂຕນັ້ນກໍຍັງບໍ່ໄດ້ມ້າງເນາະ ກໍຍັງປະໄວ້ເນາະ ເອົາໄວ້ເປັນຄວາມຊົງຈຳ. ກົກມະມ່ວງກໍຫຼາຍໆ. ດຽວຄລິບໜ້າຊິຣີວິວເນາະທຸກຄົນ. ດຽວຄລິບໜ້າຕີນາຊິຖ່າຍຣີວິວໃຫ້ເບິ່ງເນາະວ່າ ເປັນຕົ້ນປະມານນີ້ ກິນງ່າຍ ສາມຄົນພໍ່ແມ່ລູກເນາະ. ເຫງົາເນາະ ບໍ່ຄືແຕ່ກີ້ ກິນເຂົ້າພ້ອມໜ້າພ້ອມຕາ. ນີ້ອ້າຍກໍໄປນອນສວນຊຸມື້ເນາະ ວ່າແລ້ວເນາະ ເອົາເມຍກໍຕ້ອງຮັບຜິດຊອບໜ້າທີ່ຄອບຄົວ. ກໍບໍ່ເຮັດຫຼາຍເນາະທຸກຄົນ ກໍຊິເຮັດແຕ່ປີ້ງຊີ້ນ ຕຳແຈ່ວເນາະ. ການຖ່າຍຄລິບກໍອາດຊິລຳບາກແດ່ ເພາະວ່າມັນກໍມືດເນາະ. ອັນນີ້ຂະໜາດມັນຍັງມີແສງຢູ່ນີ້ ແສງກ້ອງໄດ້ໜ້ອຍໜຶ່ງ. ດອກໄຟກໍຂາດຕະຫຼອດ ທີ່ໜ້າມາເທົ່າໃດດອກໄຟຂາດຕະຫຼອດ. ດອກໄຟໂຊລາເຊວມີສອງອັນ ອັນໜຶ່ງເພແລ້ວ ເຫຼືອແຕ່ອັນດຽວ ກໍບໍ່ຄ່ອຍແຈ້ງປານໃດ. ເຮັດແກງທຳມະດາ. ອັນນີ້ຄືຫຍັງ? ເອັນບໍ? ຢາກກິນລາບດິບ ເຫັນອັນນີ້ແລ້ວຢາກກິນ. ຊອຍ ເຮັດໜ້ອຍກໍຄືຊິພໍກິນແລ້ວສາມຄົນ. ໄຟກໍດັບຕະຫຼອດເນາະທຸກຄົນ ຢູ່ບ້ານນະເນາະ. ຕອນຕີນາມາບໍ່ດັບ ແຕ່ພໍຕີນາມາກໍຄືເກີດເຫດການໄຟດັບຊຸມື້. ເມື່ອຄືນນີ້ກໍໜ້າຈະດັບຕິ ແຕ່ວ່າຕີນາຫຼັບບໍ່ຮູ້ເມື່ອ ມີແຕ່ພໍ່ກັບຕີນາເນາະ. ຕີນາກັບພໍ່ສອງຄົນນອນຢູ່ເຮືອນ ແມ່ໄປເບິ່ງນ້າເຂີຍ ລາວບໍ່ສະບາຍ ເຈັບ ກໍເລີຍໄດ້ໄປເບິ່ງລາວຢູ່ພຸ້ນ. ເມືອກັບສາວແໝ່ມ ເມືອກັບນ້ອງສາວເນາະ ແລ້ວກໍເລີຍນອນຢູ່ເຮືອນແມ່ເຖົ້າ ມີແຕ່ຕີນາກັບພໍ່ຢູ່ເຮືອນ. ຕີນາຕື່ນສວຍໆ ເຮືອນເຊົ້າ ແມ່ມາປຸກປະມານ 10 ໂມງ ລາວວ່າລາວຊິໄປຊອກຄວາຍ ຢາກໃຫ້ຕີນາອັນນັ້ນເນາະ. ຕີນາອາດຊິຖ່າຍຄລິບຍາວລົງບໍ່ໄດ້ເນາະທຸກຄົນ ເພາະວ່າການລົງຄລິບມັນລຳບາກແຮງ ມັນບໍ່ມີເນັດ ຊິລົງຄລິບຍາວກໍບໍ່ໄດ້ ແຕ່ວ່າໄດ້ເຮັດເປັນ EP EP ໃຫ້ເບິ່ງ. ຝາກຕິດຕາມ ຝາກຊັບພອດຕີນາແດ່ເດີ. ກັບມາເຮັດຄລິບ ອອກຈາກວຽກປະຈຳແລ້ວກັບມາເຮັດຄລິບ ກໍຄືທີ່ທຸກຄົນຮູ້ແຫຼະ ຕີນາບໍ່ຄ່ອຍສະບາຍ ແລ້ວກໍເລີຍເຮັດວຽກປະຈຳບໍ່ໄດ້ເນາະ. ຖ້ານ້ຳຟົດມັນ. ຄລິບນີ້ກໍຈະເປັນຄລິບລຽວໆເລີຍເນາະທຸກຄົນ ໂຄດລຽວເລີຍ ບໍ່ໄດ້ຕັດຕໍ່ເລີຍ. ຊິມາຈີ່ໝາກເຜັດພ້ອມຕຳແຈ່ວເນາະ ຈີ່ໝາກເຜັດ ຜັກທຽມ ເຮັດແກງແລ້ວກະແຈ່ວ. ຢູ່ພີ້ຖ້າມີແກງຕ້ອງມີແຈ່ວ ຂາດບໍ່ໄດ້ເນາະ. ສົດແກງແລ້ວກໍຕ້ອງຈ້ຳແຈ່ວ. ທີ່ຈິງໝາກເຜັດຢູ່ສວນກໍມີ ແຕ່ວ່າບໍ່ຮູ້ ຕີນາໄປຊື້ຢູ່ຕະຫຼາດ ຄິດວ່າບໍ່ມີ. ໝາກເຜັດຢູ່ສວນບັກຫຼາຍໆ ທີ່ເຮົາໄປຖ່າຍຄລິບແລ້ວນີ້ເນາະ. ຖ້ານ້ຳຟົດກ່ອນ. ດຽວໄປຊອກເຄື່ອງເທດຢູ່ສວນເບິ່ງໜຶ່ງກ່ອນເນາະທຸກຄົນ. ອາດຈະບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າມັນມືດແລ້ວ ແລ້ວກໍບໍ່ມີຄົນຈັບກ້ອງ ລຳບາກແດ່ເນາະ. ນີ້ເນາະທຸກຄົນ ກໍໄດ້ລ້າງຊີ້ນເປັນທີ່ຮຽບຮ້ອຍແລ້ວ ແລ້ວກໍຕັ້ງໝໍ້ ເອົາຫົວສີໄຄອີ່ຫຍັງໃສ່ເບິດແລ້ວເນາະ ກໍມີແຕ່ຖ້າໝໍ້ຟົດໜ້ອຍໜຶ່ງ. ຫຼັງຈາກທີ່ເຮົາຖ້າໝໍ້ຟົດເນາະ ເຮົາກໍຈະມາຈີ່ໝາກເຜັດໄວ້ຕຳແຈ່ວ. ມືດໜ້ອຍໜຶ່ງ ຂະໜາດເປີດໄຟກໍຍັງບໍ່ຄ່ອຍເຫັນ. ຈີ່ໝາກເຜັດຜັກຂຽມ. ຄ່ຳແລ້ວແມ່ຍັງບໍ່ມາເທື່ອ ລໍຍ່າງເອົາເດ ຍ່າງໄປບ່ອນຕິນາໄປເບິ່ງຄວາຍເນາະ ໄປຊອກໄກກວ່ານັ້ນອີກເດ້. ໄປຊອກວ່າມັນຊິຢູ່ບ່ອນໃດ. ເພາະວ່າຢ້ານມັນໄປກິນຢາງ ກິນເບ້ຍຢາງເຂົາ ໄດ້ເສຍເງິນ ໄດ້ເສຍເງິນໃຫ້ອັນເຈົ້າຂອງສວນ. ໂອ້ ໄຟໂຊລາເຊວຫັ້ນແຫຼະ ໄຄແດ່ໜ້ອຍໜຶ່ງ ແຈ້ງພໍເຫັນຫຸ່ງ. ໂອ້ຍ ເຜັດຄັກທຸກຄົນ. ຮ້ອນໆ ຖ້າມີພັດລົມມາຕັ້ງນີ້ ແຕ່ງກິນຄືຊິສະບາຍຂຶ້ນຫຼາຍ. ເປັນຄົນຂີ້ຮ້ອນແຮງ. ໃຫ້ມັນມີໄຟອີກ. ເອົາຜັກຂຽມນີ້ ເອົາຄົກມາໃສ່ກ່ອນ. ການຖ່າຍຄລິບກະອາດຊິລຳບາກແດ່ໜ້ອຍໜຶ່ງ. ເອົາມາເກັບທີ່ມັນຕົກ. ຄລິບຈະເປັນຄລິບດຽວເລີຍ. ຕອນນີ້ໝໍ້ຟົດແຮງແລ້ວທຸກຄົນ. ດຽວເຮົາຊິຖ່າຍຄລິບກິນເຂົ້າກັບພໍ່ກັບແມ່ ແລະ ຊິລອງຖາມພໍ່ແມ່ວ່າ ເປັນຈັ່ງໃດ ຮູ້ສຶກຈັ່ງໃດທີ່ວ່າໄປວຽກມາແລ້ວມີລູກເຮັດກິນ ເຮັດວຽກນອນຖ້າ. ດຽວຖ້າເບິ່ງວ່າເພິ່ນຊິຕອບຈັ່ງໃດ. ຫອມແລ້ວ ໝໍ້ຟົດແລ້ວ ໃສ່ຊີ້ນລົງໄປ. ຕອນນີ້ກິນຕຳແຈ່ວ. ຮ້ອນ. ເປີດໄຟໄໝ້. ຄລິບນີ້ໂຄດລຽວເລີຍທຸກຄົນ ບໍ່ຕັດເລີຍ. ຈ້ຳແຈ່ວບ້ານເຮົາກໍຊິມີແຕ່ເກືອ. ພໍ່ຈະເປັນຄົນທີ່ມັກກິນເຄັມເນາະ ມາບ້ານກໍຊິເຮັດລົດຈັດ ເຮັດຂອງກິນຍາກໜ້ອຍໜຶ່ງ ເພາະວ່າແມ່ມັກຈາງ ພໍ່ມັກເຄັມ. ຍ້ອນກ້ອງ. ຢູ່ວຽງໂຄດຢາກກິນແຈ່ວອັນນີ້ເລີຍ ແຕ່ວ່າບໍ່ມີບ່ອນດັງໄຟ. ສຽງຄົນມາແລ້ວ. ໂອ້ ມາແລ້ວຫວາ. ເຈົ້າຄືມາຮອດກ່ອນ. ພໍ່ມາແລ້ວ. ອ້າວ ນ້ຳພົດ ນ້ຳພົດ. ເຈົ້າຄືມາຮອດກ່ອນຊັ້ນ? ອ້າວ ກໍຍັງໄວ້ເນາະ. ໂອ້ ບໍ່ຖ້າແລ້ວເດ້. ເມື່ອຍ ເມື່ອຍຂາ ເຂົ້າມາເກືອໝູແລ້ວ. ໂອ້ ເຮົາເກືອແລ້ວ. ເກືອແລ້ວ. ເຈັບ. ບໍ່ເປັນຫຍັງ ດົນໆຍົກເທື່ອໜຶ່ງ. ໂອ້ ດຽວຫົວນີ້ອັນຕະລາຍ. ເປັນຈັ່ງໃດ ແປງຫົວໄດ້ບໍ່ມື້ນີ້? ໂອ້ ຫົວມັນກໍເພໝົດນະ. ມື້ນີ້ຊິແປງທາງແລ່ນໄດ້ເຈີ. ມື້ນີ້ຊິເຮັດຊຸບຜັກກິນ. ນີ້ນະ ເຂົ້າເຮົາບໍ່ໄດ້ມາເດ້ນີ້. ກິນບໍ່ເບິດ. ເຂົ້າໜຽວ ປາກິ. ມີແຕ່ຂອງກິນຖືກປາກອີ່ພໍ່ມື້ນີ້ ເຄັມທຸກຢ່າງ. ໄດ້ກິນຢູ່. ເອົາມືໄຂເລືອດໃສ່ເສື້ອ. ຂອມຍາກ ຟິນນະ. ຂ້ອຍເຂົ້າ ຕົ້ມບັກດົນ ໆ ຂອງເຂົາ ຂ້ອຍໝໍ ຕ້ອງຊິຕາຍ ຕ້ອງຜູ້ສຸກເຮົາ ຂ້ອຍເປັນຫຍັງເຂົາຈັ່ງຂ້າ ມັນເຈັບຫວາ? ມັນບໍ່ເຂົ້າໃຈເລີຍ ບໍ່ໄດ້ເຈັບບໍ່ໄດ້ປ່ວຍເລີຍ. ຂ້ອຍຫັ້ນມັນພາຍເອົາຂຶ້ນລົດແລ້ວ ມັນໂດດລົງແລ້ວມັນແລ່ນ. ແລ່ນເຂົາກໍຍິງ ບໍ່ ແລ່ນແລ້ວເຂົາກອງໄດ້ແລ້ວເຂົາມັດ ເຄື່ອງຂາດເຂົາມັດແລ້ວເຂົາຊົນໄມ້ ແທງເຂົ້າໄມ້ ແລ້ວມັນດີ້ນໄປດີ້ນມາ ມັນລົ້ມ ມັນ ກິ່ງມັນມີຮ່ອງໜ້ອຍໜຶ່ງ ມັນລົງ ມັນກິ້ງລົງຫັ້ນ ມັນຕາຍເລີຍ. ຕີລັງກາ ຕີລັງກາສອງສາມລົບຕາຍເລີຍ. ມັນຂ້າຕົວຕາຍເຂົາວ່າ ມັນບໍ່ຢາກໃຫ້ຂາຍ ຄຽດເຈົ້າຂອງຂາຍ. ຄົນດຽວນີ້ຫວາ? ມາໝົດລົດໄປຫາ ຊື້ຫາລົດໃຫ້ເລີຍ. ໂອ້ ເຂົານີ້ເນາະ ແຕ່ວ່າ ຂະໜາດເຮົາໜຶ້ງຜູ້ດຽວເລີຍ ເຂົາກິນ ແຕ່ອີ່ແມ່ໂທມາ ໜຶ້ງເຂົ້າ ມັນເຂົ້າເຢັນແຕ່ມື້ວານບໍ? ສອງມື້ເຂົາ. ເຂົາຕ້ອງໜຶ້ງຫຼາຍ ມາຖ້ວຍໜຶ່ງກໍຕ້ອງແຫ້ງລະ ຕອນແລງແລ້ວກໍຈຶ່ງມາອີກ ກໍຖ້ວຍໜຶ່ງ ເຮົາສອງຄົນກິນ. ມັນຊິເອົາເຂົ້າມາ ຍັງຍົກບໍ່ໄດ້ ເອົາເບິ່ງກ່ອນ. ໄປໃຫ້ລົດ ໄປໃຫ້ລົດເຂົາຍົກ ເພິ່ນຊິເອົາເປດມາເອົາ ຢູ່ຈັກມື້ ສະຕາແລ້ວ. ເປັນຈັ່ງໃດ ພໍ່ແຕ່ງກິນໃຫ້ກິນ ຄວາມຮູ້ສຶກ ເລີກວຽກມາມີຄົນແຕ່ງກິນໃຫ້ກິນ. ດີໃຈເນາະ.